ສຳລັບວິດີໂອນີ້ພວກເຮົາຈະມາແນະນຳກ່ຽວກັບສູດຟີຊິກ ກ່ຽວກັບການສັ່ນໄຫວແບບຕ່າງໆ ເຊິ່ງວ່າໃນມື້ນີ້ເຮົາຈະມາສົມທຽບສູດຂອງການສັ່ນໄຫວຂອງລໍຊໍ, ການສັ່ນໄຫວຂອງລູກໄກວດຽວ ແລະ ການສັ່ນໄຫວຂອງລູກໄກວຟີຊິກ. ບັດນີ້ເຮົາຈະມາເບິ່ງກ່ຽວກັບການສັ່ນໄຫວຂອງລໍຊໍ, ເຊິ່ງວ່າເຮົາຈະມາແຕ້ມຮູບກ່ຽວກັບການສັ່ນໄຫວຂອງລໍຊໍ. ເຊິ່ງວ່າໃນລໍຊໍຂອງເຮົາກໍຊິມີຕົວນີ້ ລໍຊໍ, ເຊິ່ງວ່າມັນຈະມີມວນສານຂອງລໍຊໍທີ່ວ່າຜູກມັດຕິດກັບລໍຊໍ. ໃນລໍຊໍຈະມີສຳປະສິດບົດຢືດ K ມີຄວາມແຮງທີ່ວ່າເຂົ້າມາພົວພັນກັນ ແລ້ວກໍມີ ເອີ້ນວ່າຄວາມແຮງດຶງດູດຂອງໜ່ວຍໂລກເນາະ, ແຮງ P ເທົ່າກັບ mg. ເຊິ່ງວ່າສູດຂອງ ແລ້ວກະຊິມີເວລາຮອບວຽນ ຄວາມໄວມຸມເນາະ, ເຊິ່ງວ່າສູດຂອງ ແລ້ວກະຈະມີຄວາມແຮງ F ຫຼືວ່າຄວາມຖີ່ເຂົ້າມາພົວພັນໃນການສັ່ນໄຫວຂອງລູກໄກວລໍຊໍເນາະ. ເຊິ່ງວ່າສູດທຳອິດທີ່ເຮົາຈະຕ້ອງຮູ້ນີ້ແມ່ນຄືສູດຄວາມໄວມຸມເນາະ, ໂອເມກາຈະເທົ່າກັບຮາກຂັ້ນສອງຂອງ K ສ່ວນ m. ເປັນສູດທີໜຶ່ງຂອງເຮົາ ແລະ ສູດທີສອງນີ້ກໍຄືຄວາມແຮງ, ຄວາມແຮງຂອງລໍຊໍທີ່ວ່າມັນບົດຢືດເຂົ້າ ໝາຍເຖິງ ເທົ່າກັບ K ຄູນໃຫ້ x ຫຼືວ່າຕົວນີ້ແມ່ນສຳປະສິດບົດຢືດຂອງວັດຖຸ ຄູນໃຫ້ໄລຍະເຄື່ອນຍ້າຍຂອງລໍຊໍ. ແລະ ສູດຕໍ່ມານີ້ກໍຄືສູດ t ຫຼືວ່າຄວາມໄວ ເວລາຮອບວຽນເນາະ, ເວລາຮອບວຽນຈະເທົ່າກັບສອງປີ ຄູນໃຫ້ຮາກຂັ້ນສອງຂອງ m ສ່ວນ k ເນາະ ຫຼືວ່າມວນສານສ່ວນໃຫ້ສຳປະສິດຂອງການບົດຢືດຂອງລໍຊໍນະ. ແລະກະສູດ f, f ກໍຈະເທົ່າກັບໜຶ່ງສ່ວນ t ຫຼືວ່າເທົ່າໃຫ້ກັບໜຶ່ງສ່ວນສອງປີ ຄູນໃຫ້ຮາກຂັ້ນສອງຂອງ k ສ່ວນ m ເພາະວ່າມັນຈະປີ້ນກົງກັນຂ້າມກັບ t ເນາະ, k ສ່ວນ m ເນາະ. ບາດນີ້ເຮົາຈະມີສູດຄວາມໄວ, ສູດຄວາມໄວຈະເທົ່າກັບໂອເມກາຄູນໃຫ້ a ຫຼືວ່າເທົ່າກັບຄວາມໄວມຸມຄູນໃຫ້ໄລຍະປ່ຽນຂອງລໍຊໍເນາະ. ບາດນີ້ສຳລັບການລູກໄກວດຽວ ຫຼືວ່າເປັນລູກໄກວດຽວທີ່ວ່າມັນຈະເປັນການສັ່ນໄຫວຂອງເສັ້ນເຊືອກໜຶ່ງ ທີ່ວ່າມີມວນສານບໍ່ພໍນັບຜູກມັດໃສ່ວັດຖຸ m ເນາະ, ເຊິ່ງວ່າມີທິດການເຄື່ອນທີ່ເປັນຮອບວຽນ. ເຊິ່ງວ່າຕົວນີ້ຈະເປັນການສັ່ນໄຫວຂອງລູກໄກວດຽວ, ເຊິ່ງວ່າສູດຂອງມັນກໍຈະຄ້າຍໆຄືກັນກັບສູດຂອງການສັ່ນໄຫວຂອງລໍຊໍ, ແຕ່ວ່າຕົວນີ້ຈະມີການພົວພັນຂອງ L ເຂົ້າມາ. ຕົວນີ້ກໍສາມາດມີແຮງ G ໄດ້ ຖ້າຫາກວ່າຕົວນີ້ມີມວນສານທີ່ນັບໄດ້. ເຊິ່ງວ່າຕົວນີ້ກໍຈະເທົ່າ P ເທົ່າກັບ m ຄູນ g ແລ້ວກໍມີການພົວພັນຂອງຄວາມໄວ, ອັດຕາເລັ່ງທີ່ວ່າມີ. ເຊິ່ງວ່າສູດທີ່ເຮົາຕ້ອງເຂົ້າໃຈໃນຕົວນີ້ກໍຄື ໂອເມກາຈະເທົ່າກັບ ຫຼືວ່າຄວາມໄວມຸມຈະເທົ່າກັບຮາກຂັ້ນສອງຂອງ g ສ່ວນ l. ສູດທີໜຶ່ງຂອງມັນ. ສູດທີສອງກໍຄື ສູດເວລາຮອບວຽນເທົ່າກັບສອງປີ ຄູນໃຫ້ຮາກຂັ້ນສອງຂອງ L ສ່ວນ G ເນາະ. ຕໍ່ມາກໍຄືຄວາມຖີ່, ຄວາມຖີ່ກໍຄືເກົ່າເນາະ, ສູດຂອງມັນຈະເທົ່າກັບໜຶ່ງສ່ວນ T ຫຼືວ່າຂຽນອີກໃນຮູບແບບໜຶ່ງເທົ່າກັບໜຶ່ງສ່ວນສອງປີ ຄູນຮາກຂັ້ນສອງຂອງ ຕົວນີ້ຈະປ່ຽນເປັນ G ສ່ວນ L. ຖ້າຫາກວ່າ ຖ້າມີ G ແລະ ອັດຕາເລັ່ງເຂົ້າມາພົວພັນກັບສູດ, ເຮົາຈະໄດ້ແມ່ນສູດຂອງເວລາຮອບວຽນຈະເທົ່າກັບສອງປີ ຄູນຮາກຂັ້ນສອງຂອງ L ສ່ວນໃຫ້ຄ່າສົມບູນຂອງ G ບວກ A ເນາະ. ຕົວນີ້ກໍຈະໄດ້ຕົວນີ້. ບັດສຳລັບການສັ່ນໄກວຂອງລູກໄກວຟີຊິກ ເຮົາຈະມີສູດຄື ໂອເມກາ ເທົ່າກັບຮາກຂັ້ນສອງຂອງ mgd ຫຼືວ່າມວນສານຄູນໃຫ້ແຮງດຶງດູດຂອງໜ່ວຍໂລກ ຄູນໃຫ້ໄລຍະຫ່າງຂອງການເຄື່ອນທີ່ປິ່ນເນາະ ຫຼືວ່າຂອງການເຄື່ອນທີ່ອ້ອມຈຸດທີ່ຕັ້ງດຸນດ່ຽງຢ່າງເສລີ ແລ້ວກໍຈະສ່ວນໃຫ້ I0 I0 ຫຼືວ່າເປັນໂມມັນເລິກຕຶງເນາະ. ຕໍ່ມາເຮົາຈະມາເວົ້າກ່ຽວກັບສູດຂອງເວລາຮອບວຽນ, ເຊິ່ງວ່າເວລາຮອບວຽນ T ຈະເທົ່າກັບສອງປີ ຄູນໃຫ້ຮາກຂັ້ນສອງຂອງ I0 I0 ສ່ວນໃຫ້ mgd. ເມື່ອເຮົາໄດ້ສູດນີ້ ເຮົາຢາກໄປຊອກຫາ F ເນາະ ຫຼືວ່າສູດຄວາມຖີ່, ຄວາມຖີ່ຈະເທົ່າກັບໜຶ່ງສ່ວນ T ເຮົາຈະເທົ່າກັບໜຶ່ງສ່ວນໃຫ້ສອງປີ ຄູນໃຫ້ຮາກຂັ້ນສອງຂອງ ຕົວນີ້ຈະເປັນອັດຕາສ່ວນປິ່ນກັນຄືເກົ່າເນາະ, ເຮົາຈະໄດ້ແມ່ນ mgd ສ່ວນໃຫ້ I0 ເນາະ, ເຊິ່ງວ່າຕົວນີ້ກໍຄືໂມມັນເລິກຕຶງເນາະ I0. ໂອເຄ ຂໍຈົບເນາະ.